ສະບາຍດີນ້ອງໆທຸກຄົນ, ມື້ນີ້ເອື້ອຍຟ້າວມາອັດຄລິບໃຫ້ເນາະ ເພາະວ່າຫຼາຍຄົນຢາກໄດ້ເຄື່ອງອີກ ເພາະວ່າຊື້ເຄື່ອງຫຼາຍຢ່າງບໍ່ພໍ ແລ້ວມື້ນີ້ຊິມີທັງຂອງແທ້ ແລະ ຂອງບໍ່ແທ້. ຂໍໂທດໄວ້ກ່ອນນຳ ເພາະວ່າມື້ນີ້ເອື້ອຍອາດຊິອັດຄລິບປົນໆກັນແດ່ ແລ້ວລາຄາອາດຊິບໍ່ໄດ້ລຽງກັນ ເພາະວ່າມື້ນີ້ເອື້ອຍຟ້າວມາອັດຄລິບໃຫ້ຫຼັງຈາກປີໃໝ່ເນາະ. ຖ້າວ່າແນວໃດຂັດຂ້ອງກໍຂໍໂທດນຳ ຊິພະຍາຍາມເວົ້າລາຄາໃຫ້ແຈ້ງໆເນາະ. ໂອເຄ ດຽວມາເລີ່ມປົນໆກັນດ້ວຍກ່ອງນີ້ກ່ອນ. ອັນນີ້ເປັນສະກຸດຊີຊ່ວງຮາໂລວີນນະນີ້ ນົມສະໂລນະນີ້ ມີລາຍໝີ ມີລາຍແດຣຄູລາ ທາງຫຼັງມັນຈະເປັນຂັດຂອງຜ້າຄຸມ ແລ້ວກະອີກລາຍໜຶ່ງແມ່ນລາຍຫົວກະໂຫຼກ. ເນື້ອຄ່ອນຂ້າງແໜ້ນ ແຕ່ວ່ານຸ້ມສະໂລເລັກນ້ອຍເນາະ. ແບບນີ້ ໂຕນີ້ຂອງໃໝ່ ຍັງບໍ່ທັນໄດ້ເອົາລົງຂາຍເລີຍ. ນີ້ແພັກເກດກໍຍັງບໍ່ທັນໄດ້ຕິດ. ໂຕນີ້ເອື້ອຍໃຫ້ອັນລະ 20,000 ກີບເນາະ 20,000 ກີບເດີ. ຕໍ່ມາເນາະ ເປັນຂະໜົມເອແຄລຂອງຍີ່ປຸ່ນ. ໂຕນີ້ຊິນຸ້ມໆ ບໍ່ຄ່ອຍສະໂລປານໃດ. ໂຕນີ້ເອື້ອຍເຫັນຢູ່ສອງສີນະ ມີສີດຳກັບສີຂາວ. ນີ້ ໂຕນີ້ມີກິ່ນເລັກນ້ອຍເນາະ. ໂຕພວກນີ້ເອື້ອຍໃຫ້ອັນລາຄາ 20,000 ກີບຄືກັນ 20,000 ກີບເນາະ. ແລ້ວກະພວກນີ້ ນີ້ເປັນໂຕນີ້ ເອື້ອຍໃຫ້ 5,000 ກີບເດີ. ໂຕນີ້ເປັນຮອດດອກ ໂຕນີ້ຮອດດອກແບບນີ້ 5,000 ກີບຄືກັນ. ແບບນີ້ເບິດໄວໆເນາະ ໃຜໄວໃຜໄດ້ທັນເລີຍ. ແລ້ວກະຖັງນົມ ມີແພັກເກດໃຫ້ ແຕ່ວ່າແພັກເກດບໍ່ທັນໄດ້ໃສ່ 5,000 ກີບຄືກັນ. ແລ້ວກໍ ຄືເຫັນໄປໃສ ນີ້ຖັງນົມ ແລ້ວກໍເປັນເຕົ້ານົມສີບົວ 5,000 ກີບເນາະ. ນີ້ ແລ້ວກໍເຄ້ກ ເຄ້ກສີເຫຼືອງເນາະ ນີ້ 5,000 ກີບຄືກັນ. ພວກນີ້ມີກິ່ນຫອມໝົດ. ແລ້ວກໍຕໍ່ມາເປັນໝາກນາວ ມີແພັກເກດໃຫ້ເດີນີ້. ໂຕນີ້ເອື້ອຍໃຫ້ລາຄາ 10,000 ກີບ. ໂອ້ ເອົາ 5,000 ຊະ ມັນແຕກ ບໍ່ແມ່ນເກີດຈາກການຫຼິ້ນ ມັນເກີດຈາກການເກັບ. ເອົາ 5,000 ກີບຊະ. ແລ້ວກະໂຕນີ້ເປັນຫຸ່ນຊຸບເປີຮີໂຣ ແຕ່ວ່ານີ້ ຂໍ້ຂອງນີ້ ໂຕມັນເປັນຂະໜາດປົກກະຕິ ເອື້ອຍໃຫ້ໂຕລະ 15,000 ກໍໄດ້. ມີເດດພູລສອງໂຕ ພວກນີ້ບໍ່ເກີດຕຳໜິເນາະ. ແຕ່ວ່ານີ້ມີໄອຣອນແມນໂຕໜຶ່ງ ໂຕນີ້ຫັ້ນເອື້ອຍໃຫ້ໂຕ 10,000 ນະ. ໂອເຄ ໂຕນີ້ເປັນໝາກກະໂພດ ໂຕນີ້ເກີດຕຳໜິແຕກຄືກັນ 15,000 ໂຕນີ້ເນາະ. ແພັກເກດອັດໄດ້ໂຕນີ້. ແລ້ວກະກະດູກ ກະດູກນີ້ເອື້ອຍໃຫ້ລາຄາເທົ່າໃດເນາະ? ເບິ່ງກ່ອນ ໃຫ້ລາຄາສ່ຳກັນກັບຄລິບກ່ອນ. ຖ້າວ່າຄລິບນີ້ເອື້ອຍເວົ້າລາຄາຜິດ ເອື້ອຍຂໍໂທດນຳເນາະ. ໜ້າຊິປະມານ 35,000 ນະໂຕນີ້ ຫຼືວ່າຖ້າຄລິບນັ້ນແພງ ໃຫ້ລາຄາສ່ຳກັບຄລິບນັ້ນ. ຖ້າວ່າຄລິບນີ້ແຈ້ງລາຄາຜິດຈັ່ງໃດກໍຂໍໂທດນຳເດີ. ໃຜເອົາກໍທວງລາຄາເອື້ອຍຄືນໄດ້. ໂຕນີ້ເປັນຂອງບໍ່ແທ້ເນາະ ແຕ່ວ່ານຸ້ມດີ. ໂຕນີ້ໃຫ້ 15,000. ໂຕນີ້ເປັນຂອງແວມໂປ້ ແຕ່ແພັກເກດອະ ກາວມັນຫຼຸດ ເປັນສີສາຍລຸ້ງນຳ ຫອມ. ໂຕນີ້ກິ່ນຫອມຟຣຸດຕີ້. ໂຕນີ້ເອື້ອຍໃຫ້ລາຄາຢູ່ ເອື້ອຍໃຫ້ລາຄາຢູ່ 40,000 40,000 ກີບ. ມີເຜິ້ງ ເຜິ້ງຂອງໂວລ ໃຫ້ 25,000. ໂຕນີ້ ເອົາ ໂຕນີ້ບໍ່ຂາຍ ເກັບໄວ້ເອງ. ໂຕນີ້ເປັນຄານາເຮ່ ບາງອັນກໍສະໂລ ບາງອັນກໍນຸ້ມໆເນາະ. ນີ້ເປັນມາຄາຣອງ ເປັນໜ້າແບບນີ້. ໂຕນີ້ໃຫ້ອັນ 15,000 ກີບ. ໂຕນີ້ໄປແຍກແພັກເກດມາໄວ້ກ່ອນ. ໂຕນີ້ເປັນອົມຍິ້ມຂອງອາເຣດີ້ ລຸ້ນຊ່ວງຜະລິດອອກໃໝ່ໆ. ໂຕນີ້ແພັກເກດກໍປິດໄດ້ປົກກະຕິ ແຕ່ວ່າແພັກເກດຍັບເນາະ. ໂຕນີ້ໃຫ້ອັນລະ 15,000 ກີບຄືກັນ. ອັນນີ້ 5,000 ແພັກເກດປິດບໍ່ໄດ້. ຄັນວ່າເອື້ອຍຊິເອົາແພັກເກດແບບໂຕອັນ 5,000 ປ່ຽນໃຫ້ເນາະ. ໂຕນີ້ ນີ້ເປັນ ແພນເຄັກ ກໍ 15,000 ກີບ. ຄລິບນີ້ຖືກຫຼາຍອັນເລີຍເນາະ. ນີ້ກໍໃຫ້ 15,000. ໂຕນີ້ສະຕໍເບີຣີໃຫ້ 5,000 ກີບ. ໂຕນີ້ນົມສະໂລ. ນີ້ໂຕນີ້ເອື້ອຍມັກ ເອື້ອຍບີບຫຼິ້ນຢູ່ເຮືອນ ໂຕໜຶ່ງ ເອື້ອຍມີໂຕໜຶ່ງ ຄຣິສມາສ ໂຕລະແພັກເກດເປີດເນາະ. ມີໂບເຊນຫຍັງຄັກແນ່ ຫອມນຳ ບີບມ່ວນໆ. ໂຕນີ້ເອື້ອຍໃຫ້ 15,000 ກີບຄືກັນ ຂອງສະກຸດຊີຟັນກີບ. ໂຕນີ້ແພັດຊູ ຂອງກັອບເນາະ. ໂຕນີ້ເອື້ອຍໃຫ້ລາຄາ 25,000 ອະ ເອົາ 25,000. ບໍ່ຈື່ວ່າຫຍັງສີໃດແດ່ ແຕ່ໃຫ້ລາຄາ 25,000. ໂຕນີ້ຄັບເຄັກຫົວກະໂຫຼກ ຢູ່ບົນຫົວກະໂຫຼກມັນຊິເຮືອງແສງໄດ້. ໂຕນີ້ໃຫ້ 20,000 ກີບເນາະ ເພາະວ່າແພງ ໄດ້ມາແພງ ໂຕນີ້ແພງກວ່າຂອງແຖມບາງອັນອີກ. ນີ້ກົບ ໂຕນີ້ມີແພັກເກດ ແຕ່ວ່າແພັກເກດຕິດຂ້ອນຂ້າງຍາກແດ່. ໂຕນີ້ໃຫ້ໂຕ 20,000 ເນາະ. ນີ້ ໂຕນີ້ 10,000 ກີບ ມາເພີ່ມ. ກະຕ່າຍຂອງກິບຸ ແພັກເກດປິດບໍ່ໄດ້ ເປື້ອນນຳ ໃຫ້ 15,000 ກີບ. ປາໂຕນີ້ ໃຫ້ໂຕລະ 5,000 ກີບກໍໄດ້ອະ ຂອງແທ້ຂອງຍີ່ປຸ່ນເນາະ. ໄຄຍາກິໜ້ອຍ ໂຕນີ້ຟລັອກຄືກັນ ໂຕນີ້ 20,000. ຫົວຫອມອີລິກ ໂຕນີ້ຄິວ ຫົວຫອມສົມຊື່ ແຕ່ວ່າຫາຍາກເລີຍ ໂຕນີ້ໃຫ້ 15,000 ກີບຄືກັນ. ຕຸກກະຕາເຈົ້າຍິງ ແພັກເກດເປີດເນາະ ໂຕນີ້ເອື້ອຍໃຫ້ລາຄາ 15,000 ຄືກັນ. ໂອ້ຍ ຮ້ອນຫຼາຍ ຫ້ອງບໍ່ມີອາກາດຖ່າຍເທ. ໂຕນີ້ສະກຸດຊີຂາໄກ່ ແຕ່ມັນແຕກ ມັນເປັນຕຳໜິ ມັນແຕກ ເພາະວ່າສີມັນໄປເຄືອບມຸກແລ້ວມັນແຕກ ເຫັນບໍ່? ໂຕນີ້ເອື້ອຍໃຫ້ 20,000 ກີບອະ ມັນໃຜຊິເອົາ. ແພັກເກດກາວອ່ອນ ແຕ່ຍັງຕິດໄດ້ແດ່ຢູ່ ແຕ່ກະມັນແຕກເປັນຮ່ອງໄປຈັ່ງຊີ້ ເຫັນບໍ່? 20,000 ກີບ. ໂອເຄ ເບິດກ່ອງທີໜຶ່ງ. ດຽວຕໍ່ໃຫ້ອີກໜ້ອຍໜຶ່ງຊະ ດຽວຊິປິດຄລິບ. ໂຕນີ້ເປັນເຄັກໝີ ໃຫ້ໂຕລະ 12,000. ນ້ອງບາງຄົນຖາມຫາລາຄາເຄື່ອງ 12,000 ເນາະ. ໂຕນີ້ມັນບາງອັນມີຕຳໜິແຕກຈັ່ງຊີ້ເດີ ໜ້ອຍດຽວດອກ. ນີ້ ມີຖືເຄັກສີຂຽວ ແລ້ວກະນີ້ເປັນຖ້ວຍນີ້. ໂຕນີ້ເອື້ອຍໃຫ້ 15,000 ກີບອະ. ໂຕນີ້ 10,000 ເປັນໄຂ່ຫວານອັນໃຫຍ່ນະ. ອັນນີ້ 5,000 ອັນນີ້ 12,000 ກີບ ແລ້ວກະໂຕນີ້ ໂຕນີ້ເອື້ອຍໃຫ້ໂຕລະ 15,000 ເປັນຂອງແທ້ເນາະ ມີແພັກເກດນຳ. ແລ້ວແພັກເກດຢູ່ໃສເນາະ? ເອົາແພັກເກດມັນແຍກອີກບ່ອນໜຶ່ງ. ໂອເຄ ດຽວເອື້ອຍຊິອັບອີກຄລິບໜຶ່ງເດີ ຢ້ານຄລິບມັນຍາວເກີນໄປ.